ສະບາຍດີເນາະ, ຍິນດີຕ້ອນຮັບເຂົ້າສູ່ບົດຮຽນ Microsoft Excel. ວິດີໂອນີ້ຈະພາມາເບິ່ງວິທີການນຳໃຊ້ VLOOKUP ເນາະ, ເຊິ່ງເປັນຄຳສັ່ງໃຊ້ໃນການຄົ້ນຫາຂໍ້ມູນ. ເອົາງ່າຍໆເນາະ, ຕົວຢ່າງວ່າເຮົາໄປຮ້ານເຂົ້າປຽກ ແລ້ວຕ້ອງການຮູ້ວ່າເຂົ້າປຽກໝູກອບນີ້ລາຄາສ່ຳໃດ. ສິ່ງທີ່ເຮົາຕ້ອງເຮັດກໍຄືເບິ່ງເມນູເນາະ, ເລືອກເບິ່ງເມນູວ່າ ລາຍການເຂົ້າປຽກໝູກອບນີ້ລາຄາເທົ່າໃດ. VLOOKUP ກໍເຮັດວຽກຄ້າຍຄືກັນເນາະ. ຕົວຢ່າງວ່າ ເຮົາມີໂຈດວ່າ ຂໍ້ມູນກ່ຽວກັບດິນເນາະ, ມີລະຫັດ, ມີຊື່ເຈົ້າຂອງດິນ, ປະເພດດິນ, ເນື້ອທີ່ດິນ. ຕົວຢ່າງວ່າຂ້ອຍຕ້ອງການຄົ້ນຫາລະຫັດ A ນີ້ແມ່ນຊື່ຫຍັງ, ປະເພດດິນອັນໃດ, ເນື້ອທີ່ຫຼາຍປານໃດ. ຖ້າເຮົາມາເບິ່ງຢູ່ໃນຕາລາງນີ້ເນາະ, ເຮົາຈະສາມາດຕອບໄດ້ເລີຍໂດຍທັນທີ. A ນີ້ແມ່ນຂອງທ້າວໝັ້ນ, ເນື້ອທີ່ດິນ 10,000 ຕາແມັດ. ເພາະວ່າຂໍ້ມູນມັນໜ້ອຍເນາະ, ເຮົາຈະສາມາດເລືອກເບິ່ງ ແລະ ຕອບໄດ້ໂດຍທັນທີ. ຖ້າໃນກໍລະນີຂໍ້ມູນເຮົາຫາກຫຼາຍເນາະ, ເປັນໝື່ນເປັນແສນ, ເຮົາຈະເສຍເວລາໃນການຄົ້ນຫາ. ດັ່ງນັ້ນ ຈຶ່ງມາໃຊ້ VLOOKUP ໃນການຄົ້ນຫາ. ກ່ອນເຮົາຈະໄປນຳໃຊ້ VLOOKUP ເຮົາມາເບິ່ງສ່ວນປະກອບຂອງສູດມັນວ່າມັນຕ້ອງການໃຫ້ເຮົາປ້ອນຄ່າອັນໃດແດ່ເຂົ້າໄປ ຈຶ່ງຈະສາມາດສົ່ງຜົນອອກມາໄດ້. ນີ້ເນາະ, VLOOKUP ນີ້ປະກອບມີ ໜຶ່ງ Lookup Value ກໍຄືສິ່ງທີ່ເຮົາຕ້ອງການຄົ້ນຫາ, ເຊັ່ນວ່າລະຫັດ A, ລະຫັດ A ນີ້ມີຢູ່ໃນຂໍ້ມູນນີ້ຫຼືບໍ່? ສິ່ງທີ່ເຮົາຕ້ອງການຄົ້ນຫາ. ສອງມາ Table Array ກໍຄືຂໍ້ມູນທັງໝົດທີ່ເຮົາມີຢູ່ນີ້ເນາະ. ສາມ ກໍຄື Column Index Num ຄືເລກຖັນໃນຂອບເຂດທີ່ຕ້ອງການໃຫ້ມັນສົ່ງຄ່າກັບຄືນມາ. ຕົວຢ່າງວ່າຊື່ເຈົ້າຂອງດິນຢູ່ຄໍລັມທີເທົ່າໃດທີ່ເຮົາຕ້ອງການສົ່ງຄ່າ, ໃຫ້ເຮົານັບມາແຕ່ຊ້າຍມືເນາະ, ລະຫັດໜຶ່ງນີ້ເນາະ, ສອງ ແມ່ນຊື່ເຈົ້າຂອງດິນ. ສີ່ ກໍຄື Range Lookup ເນາະ. Range Lookup ນີ້ມັນຈະມີສອງປະເພດເນາະ, ຄືວ່າ True ແລະກໍ False. True ນີ້ກໍແມ່ນ Approximate Match ເນາະ. Approximate Match ກໍຄືວ່າໂດຍປະເມີນ, ຖ້າເຮົາໃຊ້ True ນີ້ ຄ່າມັນຈະໂດຍປະເມີນ ມັນກໍຈະສົ່ງຜົນອອກມາໃຫ້ເຮົາເນາະ. ສ່ວນ Exact Match ກໍຄືຕ້ອງໃຫ້ຄ່າທີ່ເຮົາຄົ້ນຫານີ້ຖືກຕ້ອງ 100% ເນາະ ກັບຂໍ້ມູນທີ່ເຮົາຄົ້ນຫາ, ມັນຈຶ່ງຈະສາມາດສະແດງຜົນອອກມາໃຫ້ເຮົາໄດ້ແບບນີ້. ເຊັ່ນວ່າເຮົາຄົ້ນຫາລະຫັດ B ເນາະ, ນີ້ມັນກໍຈະອອກຜົນມາໃຫ້ເຮົາ. ຖ້າຫາກວ່າສິ່ງທີ່ເຮົາຄົ້ນຫານີ້ຫາກບໍ່ມີຢູ່ໃນຂໍ້ມູນດັ່ງກ່າວນີ້ເນາະ, ມັນຈະສົ່ງຜົນອອກມານີ້ເນາະ, NA ກໍຄືວ່າ not available ບໍ່ສາມາດຊອກຫາໄດ້. ດັ່ງນັ້ນ ກ່ອນອື່ນເບິດ ກ່ອນເຮົາຊິມານຳໃຊ້ສູດເນາະ, ໃຫ້ເຮົາເຂົ້າໃຈທີ່ໄປທີ່ມາຂອງມັນວ່າຈຸດປະສົງຂອງ VLOOKUP ນີ້ແມ່ນຫຍັງ. ຖ້າເຂົ້າໃຈແລ້ວເນາະ, ມາເບິ່ງວິທີການ ແລະ ຂັ້ນຕອນກັນເລີຍ. ຕົວນີ້ຈະລຶບອອກກ່ອນເນາະ. ຕົວຢ່າງທຳອິດເນາະ ຄືຂ້ອຍຕ້ອງການຄົ້ນຫາລະຫັດ F ວ່າຊື່ເຈົ້າຂອງດິນແມ່ນຫຍັງ, ປະເພດດິນອັນໃດ ແລະ ມີເນື້ອທີ່ຫຼາຍປານໃດ. ກ່ອນອື່ນເຮົາພິມເທົ່າກັບເນາະ ແລ້ວຕາມດ້ວຍຄຳສັ່ງ VLOOKUP ນີ້ເນາະ lookup value ກໍຄືຕົວນີ້ ຄ່າທີ່ຕ້ອງການຄົ້ນຫາ. Table Array ໃຫ້ເຮົາເລືອກເອົາຂໍ້ມູນທັງໝົດ ຕາມດ້ວຍຄອມມາ. Column Index ໃຫ້ເຮົາສັງເກດເບິ່ງເນາະ ຊື່ເຈົ້າຂອງດິນຢູ່ຄໍລັມທີເທົ່າໃດ ໃຫ້ເຮົານັບມາແຕ່ຊ້າຍມື ໜຶ່ງ ສອງ ຕາມດ້ວຍໝາຍເລກ 2 ຄອມມາເນາະ. ຕົວນີ້ເນາະ attachment ເນາະ ຄ່າມັນຕ້ອງຕົງກັນເປະ 100% ເນາະ ຈຶ່ງຈະສາມາດສະແດງຜົນໃຫ້ເຮົາ ໃຫ້ເຮົາເລືອກ attachment ຫຼືວ່າ fail ເນາະ ແລ້ວຕາມດ້ວຍອັດວົງເລັບ. ຕົວນີ້ເນາະ ສູດນີ້ເຮົາຈະລັອກໄວ້ເນາະ ບໍ່ໃຫ້ມັນເຄື່ອນ ໂດຍການກົດ F4 ເນາະ ກົດ F4 ຈາກນັ້ນກົດ Enter. ນີ້ເນາະ ໃຫ້ເຮົາມາສັງເກດເບິ່ງວ່າລະຫັດ F ນີ້ແມ່ນຂອງທ້າວອ່ອນຕາ ຈະເລືອກເບິ່ງນີ້ເນາະ ລະຫັດ F ນີ້ເປັນຂອງທ້າວອ່ອນຕາ ຄື ແລ້ວປະເພດດິນນີ້ເນາະ ໃຫ້ເຮົາກັອບປີ້ສູດນີ້ມາ ໂດຍການ select ໃສ່ແລ້ວຈີ້ໃສ່ແຈຂຶ້ນເຄື່ອງໝາຍບວກເນາະ ແລ້ວດຶງລາກໄປ. ແລ້ວໃຫ້ເຮົາມາແກ້ໄຂໂດຍການດັບເບິນຄລິກໃສ່ ມາແກ້ໄຂຢູ່ບ່ອນ column index num ນີ້ເນາະ ປະເພດດິນນີ້ມັນຢູ່ຄໍລັມທີ 3 ແລ້ວແກ້ເປັນ 3 ແລ້ວກົດ Enter. ສ່ວນເນື້ອທີ່ດິນນີ້ ມັນຈະຢູ່ໃນຄໍລັມທີ 4 ເນາະ ເຮົາປ່ຽນເປັນເລກ 4. ນີ້ເນາະ ມັນກໍຈະອອກມາແບບນີ້ ເຊິ່ງເຮັດໃຫ້ເຮົາສາມາດຕອບໂຈດໄດ້ທັນທີວ່າ ລະຫັດດັ່ງກ່າວນີ້ມີຂໍ້ມູນຊື່ເຈົ້າຂອງດິນແບບນີ້, ປະເພດດິນແນວນີ້ ແລະ ເນື້ອທີ່ດິນສ່ຳນີ້ ສາມາດຕອບໄດ້ທັນທີ. ຕົວຢ່າງທີສອງ ກໍລະນີເຮົາມີລະຫັດແບບນີ້ແລ້ວເນາະ ລໍຖ້າໄວ້ແບບນີ້ຫຼາຍໆລະຫັດແບບນີ້ ແລະ ຕ້ອງການຮູ້ວ່າແຕ່ລະລະຫັດນີ້ມີຊື່ເຈົ້າຂອງດິນແມ່ນຫຍັງ. ວິທີການກໍຄືເກົ່າເນາະ ເທົ່າກັບ ແລ້ວຕາມດ້ວຍຄຳສັ່ງ VLOOKUP lookup value ກໍຄືລະຫັດທີ່ເຮົາຕ້ອງການນີ້ເນາະ ໃຫ້ເຮົາເລືອກທັງໝົດ ທັງໝົດລະຫັດນີ້ເນາະ ແລ້ວຕາມດ້ວຍເຄື່ອງໝາຍຄອມມາ. Table Array ກໍຄື table ທີ່ເຮົາຕ້ອງການຄົ້ນຫາ ຈຸດ column index ຊື່ເຈົ້າຂອງດິນນີ້ເນາະ ມັນຢູ່ຄໍລັມທີເທົ່າໃດ? ຄໍລັມທີ 2 ຕາມດ້ວຍເລກ 2 ຈຸດ ແລ້ວເລືອກ attachment ເນາະ ຄ່າມັນຕ້ອງຕົງກັນ ຄືທີ່ອະທິບາຍມາຂ້າງເທິງ ມັນຕົງກັນເປະ 100% ຈຶ່ງຈະສາມາດສົ່ງຜົນມາສະແດງອອກມາໄດ້ເນາະ. ແລ້ວເຮົາຄລິກເຂົ້າໄປ ແລ້ວອັດວົງເລັບ ຕົວນີ້ເນາະ ຢ່າລືມເນາະ ສູດມັນເຮົາຕ້ອງໄດ້ທຳການ ຫຼືວ່າລັອກໄວ້ ເພື່ອບໍ່ໃຫ້ມັນເຄື່ອນ. ແລ້ວກົດ Enter. ຫຼັງຈາກນັ້ນໃຫ້ເຮົາ copy ສູດເນາະ ດຶງລາກລົງໄປຈົນຈຳ. ນີ້ເນາະ ຜົນອອກມັນກໍຈະອອກມາແບບນີ້ໃຫ້ເຮົາ. ນີ້ແມ່ນການນຳໃຊ້ VLOOKUP ເນາະ ສະດວກໃນການຄົ້ນຫາ. ນີ້ແມ່ນຕົວຢ່າງໂດຍການນຳໃຊ້ VLOOKUP ແບບ attachment ເນາະ. ຕົວຢ່າງຖັດໄປກໍຄືການນຳໃຊ້ VLOOKUP ແບບ approximate match ພາສາລາວກໍຄືວ່າຄ່າວໆເນາະ. ຄ່າມັນຈະມີຄ້າຍຄືກັນ ຫຼືວ່າປະເມີນເນາະ ມັນກໍຈະສາມາດອອກມາໄດ້ ບໍ່ຄືກັບແບບທຳອິດເນາະ ມັນຕ້ອງຖືກຕ້ອງ 100% ເນາະ ຄ່າມັນຕ້ອງມີຢູ່ໃນ table ນີ້ 100% ຈຶ່ງຈະສາມາດສະແດງຜົນ. ສ່ວນ approximate ນີ້ເນາະ ແມ່ນປະເມີນ. ໂຈດຂອງເຮົາກໍມີຢູ່ວ່າ ຖ້າຫາກວ່າເນື້ອທີ່ດັ່ງກ່າວນີ້ ຫາກຢູ່ໃນລະຫວ່າງນີ້ເນາະ ຢູ່ໃນລະຫວ່າງທີ່ 0 ຫາ 10 ນີ້ ໃຫ້ມັນສະແດງຄ່າອອກມາໃນບ່ອນໝາຍເຫດນີ້ເນາະ ຕາມນີ້ ຢູ່ໃນລະຫວ່າງຂໍ້ມູນດັ່ງກ່າວນີ້. ກ່ອນອື່ນໃຫ້ເຮົາພິມເທົ່າກັບເນາະ ໃສ່ບ່ອນຕົວ header ໝາຍເຫດນີ້ ແລ້ວຕາມດ້ວຍຟັງຊັນ VLOOKUP lookup value ກໍຄືຕ້ອງການຄົ້ນຫາຢູ່ນີ້ເນາະ ໂຕເນື້ອທີ່ນີ້ ຈຸດ table array ວ່າມັນມີຢູ່ໃນລະຫວ່າງຂໍ້ມູນນີ້ຫຼືບໍ່ ຈຸດ column index ຖ້າມີເນາະ ໃຫ້ມັນສະແດງຕົວໜັງສືໝວດນີ້ເນາະ 0 ຫາ 1 ເຮັກຕາ 1 ຫາ 2 2 ຫາ 3 ເຮັກຕານີ້ເນາະ ມາສະແດງຢູ່ໃນຄໍລັມ ຫຼືວ່າ header ຕົວໝາຍເຫດນີ້. ດັ່ງນັ້ນໃຫ້ເຮົານັບໄປເນາະ ຕົວນີ້ ໜຶ່ງ ສອງ ສາມ ກໍຄືຢູ່ຄໍລັມທີສາມ ແລ້ວຕາມດ້ວຍເຄື່ອງໝາຍຄອມມາ. ຕົວນີ້ໃຫ້ເຮົາເລືອກນີ້ເນາະ approximate ເນາະ ແລ້ວກົດອັດວົງເລັບ. ສູດມັນນີ້ເນາະ ທຸກຄັ້ງເຮົາຈະລັອກໄວ້ເນາະ ກົດ F4 ໂດຍການກົດ F4 ຫຼັງຈາກນັ້ນໃຫ້ກົດ Enter ເນາະ ແລ້ວ copy ສູດ ດຶງລາກລົງມາ. ນີ້ເນາະ ຄືການນຳໃຊ້ຟັງຊັນ lookup value ແບບ approximate ແມ່ນຄ່າຕ້ອງຖືກກັນແບບຄ່າວໆເນາະ. ຫວັງວ່າວິດີໂອນີ້ອາດຈະເປັນປະໂຫຍດເນາະ ສຳລັບຫຼາຍທ່ານໃນການນຳໃຊ້ເຂົ້າໃນການຄົ້ນຫາຂໍ້ມູນ. ຖ້າຫາກວ່າມີຄວາມສຳຄັນ ຫຼືວ່າມີປະໂຫຍດ ກໍຢ່າລືມກົດໄລ້ ກົດແຊເນາະ. ຂໍຂອບໃຈ.